ກັບຮັບຊົມຂ່າວກັນຕື່ມ. ບໍລິສັດດັກລັກດັບເບີຈຳກັດ ລົງພື້ນທີ່ມອບເຄື່ອງບັນເທົາທຸກຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມທີ່ເມືອງປະທຸມພອນ. ເນື່ອງຈາກສະພາບໄພພິບັດນ້ຳຖ້ວມທີ່ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ໄດ້ມີພາກສ່ວນທຸລະກິດບໍລິສັດລົງທຶນ ໄດ້ຍື່ນມືເຂົ້າຊ່ວຍເຫຼືອແກ່ຜູ້ປະສົບໄພ. ດັ່ງນັ້ນ, ໃນວັນທີ 23 ສິງຫາ 2026 ບໍລິສັດດັກລັກດັບເບີຈຳກັດ ໄດ້ລົງມອບເຄື່ອງອຸປະໂພກບໍລິໂພກ ແລະ ເຂົ້າສານອາຫານແຫ້ງ ໃຫ້ແກ່ຄອບຄົວຜູ້ປະສົບໄພນ້ຳຖ້ວມທີ່ຕາແສງມ່ວງ ເມືອງປະທຸມພອນ ແຂວງຈຳປາສັກ ເພື່ອຊ່ວຍແບ່ງເບົາຄວາມເດືອດຮ້ອນໃນຂັ້ນເບື້ອງຕົ້ນ. ພິທີມອບຮັບເຄື່ອງຊ່ວຍເຫຼືອໃນຄັ້ງນີ້ໄດ້ຈັດຂຶ້ນຢູ່ສອງຈຸດສຳຄັນຄື ວັດຕາແສງມ່ວງ ແລະ ວັດບ້ານນ້ຳໃສ, ໂດຍໄດ້ຮັບກຽດການເຂົ້າຮ່ວມຂອງທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຜູ້ຊີ້ນຳວຽກງານຮອບດ້ານເມືອງປະທຸມພອນ, ທ່ານ ກິ່ງແກ້ວ ນາວາພົມ ປະທານຄະນະກຳມະການປົກຄອງເມືອງ, ພ້ອມດ້ວຍການນຳຂັ້ນຕາແສງ, ນາຍບ້ານ ແລະ ປະຊາຊົນທີ່ໄດ້ຮັບຜົນກະທົບເຂົ້າຮ່ວມ. ການມອບເຄື່ອງຊ່ວຍເຫຼືອໃນຄັ້ງນີ້ ແມ່ນສະແດງເຖິງຄວາມເປັນເຈົ້າການຕື່ນຕົວຂອງນັກທຸລະກິດ ເພື່ອປະກອບສ່ວນຕາມການປຸກລະດົມຢ່າງຕັ້ງໜ້າຂອງຄະນະນຳແຂວງ ແລະ ອຳນາດການປົກຄອງເມືອງ, ໂດຍທ່ານ ໂດ ທຽນ ຫງຽນ ອຳນວຍການບໍລິສັດດັກລັກດັບເບີຈຳກັດ ໄດ້ກ່າວສະແດງຄວາມເຫັນອົກເຫັນໃຈມາຍັງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ ແລະ ເຄື່ອງທີ່ນຳມາມອບໃນມື້ນີ້ອາດຈະມີຈຳນວນບໍ່ຫຼາຍ, ແຕ່ຄືນ້ຳໃຈ ແລະ ຄວາມເປັນຫ່ວງເປັນໃຍຢ່າງຈິງໃຈຈາກບໍລິສັດ ເພື່ອຫວັງແບ່ງເບົາຄວາມລຳບາກ ແລະ ເປັນກຳລັງໃຈໃຫ້ກັບພໍ່ແມ່ປະຊາຊົນກ້າວຜ່ານໃນໄລຍະວິກິດນີ້ໄປດ້ວຍກັນ. ດ້ານທ່ານ ກິ່ງແກ້ວ ນາວາພົມ ໃນນາມຕາງໜ້າອຳນາດການປົກຄອງ ແລະ ປະຊາຊົນຜູ້ທີ່ໄດ້ຮັບຜົນກະທົບ ໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງຈິງໃຈຕໍ່ຄະນະນຳທຸກຂັ້ນ ພ້ອມດ້ວຍບໍລິສັດດັກລັກດັບເບີຈຳກັດ ທີ່ຍາມໃດກໍບໍ່ເຄີຍຖິ້ມປະປະຊາຊົນ, ສະແດງໃຫ້ເຫັນເຖິງມູນເຊື້ອຄວາມສາມັກຄີ ແລະ ການຮ່ວມມືຮອບດ້ານທີ່ບໍລິສັດມີຕໍ່ອຳນາດການປົກຄອງເມືອງ ແລະ ຊ່ວຍເຫຼືອກັນໃນຍາມມີໄພພິບັດຢ່າງແທ້ຈິງ.